ຍົວເຍຍ ຍົວເຍຍເລີຍພີ່ນ້ອງມື້ນີ້. ຄັນຈັກເຮັດຮູ້ວ່າປາຫຼາຍບໍ່ຫຼາຍ ມາເບິ່ງຍາມເຊົ້າເດີ. ເປັນແພຢູ່. ເຂົ້າມາບ້ານສວນພີ່ນ້ອງ ເຂົ້າມາເກືອເປັດເນາະ. ເບິ່ງແດ່ ກ້າເຮົານະພໍດຳແລ້ວພີ່ນ້ອງ ເບິ່ງ ເປັນກີບເປັນກີບຢູ່ ເຫັນບໍ່? ກ້າເຮົານະແກ່ແລ້ວໄດ໋ ພໍດຳແລ້ວພີ່ນ້ອງ ແຕ່ວ່າບໍ່ມີນ້ຳດຳນາເນາະ. ເບິ່ງກໍມັນ ເບິ່ງຕົ້ນມັນພີ່ນ້ອງ ເຂົາເອີ້ນວ່າກ້າເປັນກີບເນາະ. ກ້າກີບນີ້ຊິດຳມ່ວນ ດຳງ່າຍ ແລະກະຕິດໄວເນາະ ປັກປຸບຕິດເລີຍເນາະ. ສ່ວນຫຼາຍກ້າເປັນກີບ ເວລາເຮົາດຳເຮົາກໍປັກ ເຮົາກໍຖອດ ເວລາເຮົາດຳຈຶບລົງໃນນີ້ ເວລາເຮົາຖອດອອກແຕ່ມັດກ້າເຮົາດຳນະພີ່ນ້ອງ ມັນຊິງ່າຍ ເພາະວ່າມັນເປັນກີບເປັນຕົ້ນເປັນຕົ້ນເນາະ ມັນບໍ່ໄດ້ແບບວ່າ ມັນບໍ່ໄດ້ມີຕົ້ນນ້ອຍຕົ້ນໃຫຍ່ປົນເດ້ ເພາະວ່າເຮົາດຳນານີ້ເຮົານັບກົກພີ່ນ້ອງ ບໍ່ແມ່ນວ່າດຳຈັກກົກກໍໄດ້ເນາະ. ເຮົາດຳກັນນີ້ສອງກົກສາມກົກ ບາງຄົນກໍສີ່ກົກຫ້າກົກ ແລ້ວແຕ່ເນາະ. ແຕ່ວ່າການດຳນານີ້ຕ້ອງດຳແບບວ່າສະເໝີເນາະ ບ່ອນລະສອງກົກສາມກົກ ແລ້ວແຕ່ຜູ້ມັກເນາະ. ບາງຄົນດຳ ບາງຄົນນະ ແລ້ວແຕ່ນາເນາະ ບາງຄົນນາແບບງາມກໍດຳຫ່າງກໍໄດ້ ຫຼືວ່າດຳສອງກົກກໍໄດ້ ແລ້ວມັນແຕກກໍເອງເນາະ. ບາງຄົນກໍດຳສາມກົກ ກໍແຕກກໍຄືກັນເນາະ ແລ້ວແຕ່ພີ່ນ້ອງ ແລ້ວແຕ່ນາເນາະ. ເບິ່ງແດ່ ກີບເບິດສູ່ອັນເລີຍເດ້ ກ້າເຮົາໄດ້ເດືອນປາຍແລ້ວ ແຕ່ວ່ານ້ຳຝົນຍັງບໍ່ຕົກຢູ່ພີ່ນ້ອງ. ເບິ່ງແດ່ ຍາວ ພໍລົກດຳເບິດແລ້ວ. ປີນີ້ບໍ່ໄດ້ໃສ່ປຸຍເລີຍ ຫວ່ານແລ້ວ ແລ້ວກໍປະເລີຍ ບໍ່ໄດ້ໃສ່ປຸຍເລີຍ ມັນກໍເລີຍແບບວ່າບໍ່ສູງເນາະ. ແຕ່ວ່າກ້ານະແກ່ແລ້ວ ສອງຕານີ້ພໍດຳແລ້ວ ແຕ່ວ່ານ້ຳບໍ່ມີພີ່ນ້ອງ ຝົນບໍ່ຕົກ ເຮັດແນວໃດ ພໍກ້າຍາວ ແຕ່ວ່າບໍ່ມີນ້ຳດຳນາເນາະ. ມັນແນມລົງໄປນະ ຂາວຈົນພູນຢູ່ ຢ່າຄືແບບວ່າຍາມແລ້ງຊ່ວງເດືອນ 4 ເດືອນ 5 ນີ້ແຫຼະພີ່ນ້ອງ ແນມລົງໄປແຖວທົ່ງນາເຮົາ ເຂດນາເຮົານະ. ແຕ່ວ່າແຖວນາພໍ່ເຖົ້າເລີນມັນຍັງຊຸ່ມຢູ່ພີ່ນ້ອງ ຍັງມີນ້ຳ ມັນໃກ້ໜອງ. ແຖວນີ້ມັນຢູ່ນ້ຳ ແຖວເດີ່ນພຸ້ນລົງໄປນະ ບໍ່ມີນ້ຳເລີຍ ແຖມຂີ້ຝຸ່ນໄງ່ກຸ້ມໆ ພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ເກືອໝູແລ້ວກໍຊິມາເກືອເປັດສອງໂຕນີ້ແຫຼະ ຖ້າກິນຮຳມັນຢູ່. ເຂົ້າມາສວນພີ່ນ້ອງ ຊິມາເກືອປາເນາະ. ມື້ນີ້ແດດແຕ່ເຊົ້າ ເອົ້າຂະໜາດເລີຍ. ຝົນມື້ວານນີ້ກໍ ມື້ຊືນນີ້ກໍຕົກມາແອ້ພີ່ນ້ອງ ຈາກມາໜ້ອຍໜຶ່ງ ແລ້ວກໍຫາຍໄປ ຫາຍໄປແລ້ວກໍມາມື້ວານກໍຄຶ້ມແລ້ວ ມິດຊິຫຼີໄປຕົກບ່ອນອື່ນເນາະ. ຖ້າຝົນດຳນາພີ່ນ້ອງ ຄັນອັນຝົນຕົກມານີ້ໄດ້ດຳເລີຍເດ້ ເພາະວ່າໄຖຫຸດຮຽບຮ້ອຍແລ້ວ. ຝົນຕົກມານີ້ນ້ຳຢູ່ແລ້ວກໍດຳເລີຍເນາະ ລໍແຕ່ຝົນຢ່າງດຽວ. ບ້ານສວນຂ້ອຍກໍແດດຄັກອີ່ຫຼີມື້ນີ້ ໂອ້ໂຕ ໄຄແຕ່ມັນເຢັນພີ່ນ້ອງ. ຢູ່ບ້ານສວນນີ້ມັນຕົ້ນໄມ້ຫຼາຍແຫຼະ ມັນແດດຢູ່ ແຕ່ວ່າອາກາດມັນເຢັນ ຮູ້ສຶກວ່າ ຄືຮູ້ສຶກແບບວ່າເຮົາຫາຍໃຈໂລ່ງກວ່າຢູ່ບ້ານນີ້ເນາະ. ເວລາມີຕົ້ນໄມ້ໃບຫຍ້າຂຽວໆນັ້ນນີ້ນະ ເຮົາຫາຍໃຈໂລ່ງ ຄືວ່າຈັກແນວໃດເນາະ ມັນເຫັນໃນຕາຂຽວນະ ຄືວ່າມັນໜ້າຢູ່ເນາະ. ຄືຢູ່ບ້ານມັນກະຄົນລະແບບເລີຍ ຢູ່ພີ້ນະເຢັນພີ່ນ້ອງ ແຖມເຮົາມີຄອງໃກ້ນັ້ນນີ້ແຮງເຢັນ. ດຽວຊິເກືອປາກ່ອນ ດຽວຈັ່ງຊິໄປເກືອໃຫ້ແມ່ໃຫຍ່ອຳມາລາ ເພິ່ນບໍ່ຢູ່ ໄປວຽກ. ເປີດນ້ຳພຸໃຫ້ເນາະ ເພາະວ່າຊິໄດ້ມີອອກຊີເຈນໝູນວຽນເດ້ ນ້ຳກໍຊິໄດ້ເຢັນ. ຄັນເຮົາບໍ່ມີອອກຊີເຈນແລ້ວ ໜຶ່ງ ປາມັນຢ້ານໃຫຍ່ພີ່ນ້ອງ ກັບມັນບໍ່ຢາກແຂງແຮງນະ. ສອງມາກະມັນຫັນ ແລ້ວກະເຮັດໃຫ້ນ້ຳເຢັນເນາະ. ເຮົາເປີດນ້ຳພຸແບບນີ້ ເພິ່ນມາຖ້າກິນເລີຍ ແນມບໍ່ຢາກເຫັນປານໃດ. ກະບາບແຕ່ເອື້ອຍຂ້ອຍພີ່ນ້ອງເອີຍ ເອື້ອຍເຈ້ພາລາ ໄອ້ຄອງລາວຖະຫຼົ່ມເນາະ ເຈື່ອນ. ຂອງບອຍກະເຈື່ອນຄືກັນພີ່ນ້ອງ ແຕ່ວ່າບອຍເຮັດອັນໄມ້ຕອກຫຼີມໄວ້ເດ້ ເຫັນບໍ່? ບອຍຕອກຫຼີມໄວ້ເດ້ນະ ຄັນແມ່ນນະເຈື່ອນເນາະ ແລ້ວກະຕອກອ້ອມເບິດເລີຍ ຫຼື ຄັນຜ້າບໍ່ຂາດຈັ່ງໃດກໍບໍ່ເຈື່ອນເນາະ ເພາະວ່າບອຍອັນນັ້ນໄວ້ ຕອກຫຼີມໄວ້ອ້ອມໜອງເລີຍເນາະ. ແລ້ວກະເຫັນບໍ່ ບ່ອນມັນເຈື່ອນ ເຫັນບໍ່ພີ່ນ້ອງ? ຂອງບອຍກະເຈື່ອນພີ່ນ້ອງ ເຫັນບໍ່ນະ? ຕ່າງແຕ່ວ່າບອຍຍຶດຜ້າໄວ້ດີເດ້ ຕອກຫຼີມລັດໄວ້ ຖົມໄວ້ດີ ມັນເຈື່ອນ ມັນກະເຈື່ອນລົງພື້ນເນາະ ແຕ່ວ່າມັນກະເຈື່ອນລົງໄປກ້ອນຢູ່ໃນລຸ່ມ ບອຍຕອນລົງໄປງົມປານະ ມັນເຈື່ອນ ມັນໄປກ້ອນຢູ່ໃນລຸ່ມ ແລ້ວກະມັນກະຮັດໄວ້ເລີຍເນາະ ມັນບໍ່ເຈື່ອນບໍ່ຫຼາຍ. ຈິງທາງພື້ນມັນກະເຈື່ອນເດ້. ການເຮັດຄອງໃສ່ໄກ່ນີ້ຍາກພີ່ນ້ອງ ກະບໍ່ວ່າລາວດອກ ເພາະວ່າລາວເຮັດຜູ້ດຽວເນາະພີ່ນ້ອງເນາະ ແຕ່ກະບາບລາວເດ້ ເຈ້ພາລາ ເອື້ອຍຮັກບອຍ ລາວເຮັດຜູ້ດຽວພີ່ນ້ອງ ບໍ່ໄດ້ມີໃຜແນະນຳ ກັບເຮັດຜູ້ດຽວ ມັນກະບາງເທື່ອມັນກະຄິດບໍ່ໄດ້ເນາະພີ່ນ້ອງ ຄົນມັນກະຜິດພາດໄດ້ເນາະ ບໍ່ວ່າເນາະ ເພາະວ່າມັນເປັນຄັ້ງແລກ ທຸກຄົນຕ້ອງມີປະສົບການເນາະ. ຂອງບອຍກະມັນບໍ່ເຈື່ອນພີ່ນ້ອງ ເພາະວ່າຄັນຜ້າບໍ່ຂາດຈັ່ງໃດກໍບໍ່ເຈື່ອນເນາະ ເພາະວ່າບອຍຂຸດເວີມາແນວນີ້ ຂຸດເຈີຍປາດອອກໄປແນວນີ້ ເວີອອກເດ້ ແລ້ວກະບອຍເອົາດິນ ເຫັນບໍ່ ບອຍຂຸດລົງໄປຈັ່ງໄດ້ຖົມຜ້າ ຜ້າທີ່ບອຍຖົມນີ້ກະຜູ້ໃດ ຮອດພຸ້ນເດ້ພີ່ນ້ອງ ໄກເຕີບເດ້ ໂອ້ ແລ້ວກະຂຸດລົງໄປ ເຫັນບໍ່ ເຮັດເປັນຜະໜັກແບບນັ້ນ. ສາເຫດທີ່ບອຍເຮັດເປັນຜະໜັກກໍຄື ເວລານ້ຳໄຫຼລົງມາປຸບ ມັນຊິໄດ້ໄຫຼລົງຄອງເລີຍ. ຖ້າເຮົາໄປເຮັດພຽງກັນເລີຍນະ ນ້ຳມັນຊິໄຫຼເຊາະເຂົ້າພື້ນຜາເນາະພີ່ນ້ອງ. ເວລາຝົນຕົກມາມັນຊິໄຫຼເຂົ້າພື້ນຜາ ແຕ່ວ່າອັນນີ້ມັນໄຫຼລົງໜອງເລີຍເນາະ. ແລ້ວກໍຖົມດິນຫຼາຍໆ ຕອກຫຼີມໄວ້ພ້ອມ ຕອກຫຼີມອ້ອມຜາ ເວລາມັນຈ່ອງ ມັນຊິໄດ້ຈ່ອງຜາໄປເບິດເລີຍເດ້. ບໍ່ມີເຈື່ອນພີ່ນ້ອງ ນອກຈາກຜາຂາດຈັ່ງຊີ້ນະເນາະ. ກໍເລີຍວ່າຂອງບອຍກໍເລີຍບໍ່ໄດ້ເຈື່ອນເນາະ ດິນຊາຍຄືກັນ ແຕ່ຂອງແມ່ເຖົ້າມາລາດິນດາກ ຂອງບອຍນີ້ມີແຕ່ດິນຊາຍ. ຕະກີ້ບອຍວ່າຊິແຕ່ງຄອງໃຫ້ມັນງາມໆ ເຫັນບໍ່ ມັນຈັ່ງບໍ່ຢາກງາມບໍ່ລຽບ ຍ້ອນວ່າມັນເປັນດິນຊາຍພີ່ນ້ອງ. ເວລາເຮົາເຊາະ ເຊາະ ເຊາະ ຫຼືວ່າເຮົາຂູດ ຂູດ ມັນຄຸລົງໂລດ ມັນເຈື່ອຍລົງໂລດເດ້ ດິນຊາຍມັນບໍ່ຄືອັນ ເບິ່ງປາເຂົາ ພໍໄດ້ແຍງພີ່ນ້ອງ. ປາຕະພຽນກໍຍັງຫຼາຍໂຕຢູ່ ເຫັນບໍ່ ມັນຂຶ້ນມາກິນແລ້ວ ສົງໄສໄຂ່ແລ້ວ ແລ້ວຈັກຄືໂຕໜ້ອຍລົງ. ພໍໄດ້ແຍງພີ່ນ້ອງ ເປັນກຳລັງໃຈໃຫ້ເຈ້ພໍ່ຫຼານເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ເອື້ອຍເພິ່ນນະ. ເຮັດແລ້ວລະບໍ່ຄອງ ປາຕະພຽນຍັງຫຼາຍໂຕເຕີບຢູ່ພີ່ນ້ອງ ຫາກບໍ່ກິນແລ້ວບັດນີ້ ພໍມັນໄຂ່. ປານິນກໍເອົາໄປປີ້ງສາມສີ່ໂຕນີ້ແຫຼະ ທີ່ເຫຼືອກໍນັ້ນລະ. ປາຕະພຽນມີແຕ່ໂຕໃຫຍ່ພີ່ນ້ອງ. ອັນນີ້ກໍຊິເປັນນ້ຳພຸ ພໍໃຫ້ນ້ຳໝູນວຽນ. ອັນນີ້ອ່າງປາດຸກຂ້ອຍ ອ່າງປາດຸກຈ້າ. ດອກກະຈຽວອອກອີກແລ້ວພີ່ນ້ອງ ເບິ່ງນີ້ ອອກຕະຫຼອດເນາະ ພໍໄດ້ເກັບກິນ ເກັບກໍເທື່ອລະກຳ ເທື່ອລະສອງກຳພີ່ນ້ອງເນາະ ຍາມຫຼາຍໆກໍສອງກຳ. ແຕ່ວ່າພໍໄດ້ກິນຕະຫຼອດເນາະ. ຂອງແມ່ມາລາກໍນ້ຳເລີ່ມຂຽວແລ້ວ. ຂອງລາວມັນໃຫຍ່ແລ້ວມັນຊິນານຂຽວພີ່ນ້ອງ ແຕ່ວ່າເລີ່ມຂຽວສ່ຳກັນກັບຂອງບ່າວອອຍເລີຍເດ້ ເພາະມັນຖືກແດດເນາະ. ດຽວຊິມາເກືອປາໃຫ້ເພິ່ນກ່ອນ ເພິ່ນຄືຊິຍັງບໍ່ທັນໄດ້ເກືອ. ບ່າວອອຍໄປວຽກກັບເພິ່ນແລ້ວພີ່ນ້ອງ ເກືອປາໃຫ້ ດຽວຊິເກືອປາໃຫ້ເພິ່ນ. ໂອ້ ປາເພິ່ນເອົາຫຼາຍໆ ພີ່ນ້ອງ ຫຼາຍປານະ. ໂອ້ ຈັກລູກຈັກແມ່ ມັນອອກລູກປານິນ. ໂອ້ ໂອ້ ປານິນອອກລູກເຕັມ ມັນແຜ່ໄວແທ້ເດ້ປານິນພີ່ນ້ອງ. ເພິ່ນເກືອນະ ເພິ່ນເກືອຢາຍໄປເລື້ອຍໆ ອັນໃຕ້ສະພານ. ປານິນອັນຂອງສາວວັນບໍ ເອົາມາໃຫ້ເພິ່ນ ພີ່ນາຍບໍ ຊື້ໃຫ້ ມາປ່ອຍໃສ່ໃນຄອງ ມັນອອກລູກເຕັມພີ່ນ້ອງ ລູກໂຕນ້ອຍ. ບາດນີ້ປາລາວຊິລົ້ນຄອງ ລາວບໍ່ໄດ້ກິນຈັກເທື່ອເລີຍ. ປາເພິ່ນນະ ຈັກໜ້ອຍເພິ່ນຊິຊື້ຫົວອາຫານໃຫ້ມັນບໍ່ໄຫວພີ່ນ້ອງ ບັດມັນໃຫຍ່ແລ້ວ ລະຊິມີແຕ່ພວກຫົວໂປ ມັນກິນອາຫານບໍ່ພໍ ປານິນ ຫົວໂປໆ ໂຕຈ່ອຍໆນະພີ່ນ້ອງ ຫົວໂປໂກລີບ. ເພິ່ນບໍ່ກ້າກິນພີ່ນ້ອງ ເພິ່ນລ້ຽງຫຍັງກໍເພິ່ນບໍ່ເຄີຍເຮັດກິນດອກ ເຖົ້າຂ້ອຍນະ. ເວລາເພິ່ນລ້ຽງຫຍັງເພິ່ນກໍບໍ່ກິນ ລ້ຽງເປັດກໍບໍ່ກິນ ຄັນເພິ່ນລ້ຽງເອງ. ແມ່ເຖົ້າຂ້ອຍລາວເປັນຄົນດີພີ່ນ້ອງ ແມ່ພະຂອງສັດໂລກອີ່ຫຼີ. ດອກບົວເບິ່ງແດ່. ເກືອໃຫ້ເພິ່ນແລ້ວກໍຊິກັບ. ຮຽບຮ້ອຍ. ເບິ່ງແດ່ ເກືອອ້ອມໜອງນະ ປາມີທຸກບ່ອນ. ຜູ້ເຈົ້ານະເກືອບໍ່ເປັນຈຸດ. ຂະໜາດວ່າຄອງບັກໃຫຍ່ເດ້ພີ່ນ້ອງ ປາລາວນະ ຜູ້ ຫຼາຍ ຍອມຮັບເລີຍວ່າຫຼາຍ ຫຼາຍຮ້ອຍເລີຍລະ. ດີບໍ່ດີຊິອອກຮອດພັນພຸ້ນຈັກ ເພື່ອອອກລູກປາເພິ່ນ. ເບິດແຫຼະຫົວອາຫານ ແປັບດຽວ. ດຽວຊິກັບເມືອກ່ອນພີ່ນ້ອງ ບັດນີ້ເນາະ ມາຫາກິນເຂົ້າເຊົ້າກ່ອນ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ຊົມຊາມອັນລົງນາເນາະ ຊົມຊາມຖ້າຝົນ ເຫັດລະໂງກກໍເບິດແລ້ວແຫຼະ. ມັນອອກບໍ່ເຫິງພີ່ນ້ອງ ເຫັດເຜິ້ງກໍຄືກັນ ມັນອອກບໍ່ເກີນ 3 ມື້ ເຫັດເຜິ້ງ ມັນກໍຫ້ວຍ ມັນກໍເຖົ້າໄປແລ້ວ. ເຫັດລະໂງກກໍມັນອອກບໍ່ເກີນ 3 ມື້ ມື້ແລກມັນກໍໄຂ່ ມື້ທີສອງມາມັນກໍຈູມ ແລ້ວກໍບານເນາະ ແລ້ວກໍແລ້ວໂລດ ເບິດ. ເຫັດປວກກໍຄືຊິແລ້ວເນາະ ປີນີ້ບໍ່ໄດ້ກິນດອກ ຄັນຝົນແບບນີ້ນະ. ຄລິບນີ້ກໍຊິຈົບໄວ້ສ່ຳນີ້ເດີພີ່ນ້ອງເນາະ ພໍ້ກັນຄລິບໜ້າໄປແລ້ວ ສະບາຍດີ.